ໜ່ວຍພັກພະແນກການຕ່າງປະເທດແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ຕອນເຊົ້າວັນທີ 14 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກການຕ່າງປະເທດແຂວງຜົ້ງສາລີ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ໂດຍການເປັນປະທານຂອງສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີສະຫາຍ ບຸນຈັນ ໄມຕວນ ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ, ມີຜູ້ຕາງໜ້າຈາກຄະນະຈັດຕັ້ງແຂວງ, ຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ບຸນຈັນ ໄມຕວນ ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນຜົນງານໃນໄລຍະຜ່ານມາ, ໂດຍຍົກໃຫ້ເຫັນດ້ານດີ, ດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ໃນນີ້ມີຄະນະພັກສາມສະຫາຍ, ມີສະມາຊິກພັກທັງໝົດ 21 ສະຫາຍ, ຍິງຫ້າສະຫາຍ. ຈາກນັ້ນ, ຕາງໜ້າຄະນະຈັດຕັ້ງແຂວງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການອະນຸມັດຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເປັນກຽດຂຶ້ນມອບໂດຍສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ແລະ ຂຶ້ນຮັບໂດຍສະຫາຍ ບຸນຈັນ ໄມຕວນ ເລຂາໜ່ວຍພັກ, ຫົວໜ້າພະແນກການຕ່າງປະເທດແຂວງຜົ້ງສາລີ. ໂອກາດນີ້, ສະຫາຍ ປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນສຳເລັດໃນໄລຍະໜຶ່ງປີຜ່ານມາ ທີ່ຍາດໄດ້ເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງໜ່ວຍພັກພະແນກການຕ່າງປະເທດແຂວງ, ພ້ອມທັງເນັ້ນບາງບັນຫາ ໂດຍໃຫ້ສືບຕໍ່ສຶກສາອົບຮົມການເມືອງແນວຄິດ, ເອົາໃຈໃສ່ປັບປຸງກົງຈັກການຈັດຕັ້ງຂອງຕົນ ແລະ ວຽກງານພະນັກງານໃຫ້ເຂັ້ມແຂງ, ໜັກແໜ້ນ, ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດແທດເຖິງຕົວຈິງ, ປັບປຸງລະບົບກົນໄກປະສານງານສົມທົບກັບອົງການຈັດຕັ້ງມະຫາຊົນ, ນຳເອົາແນວທາງນະໂຍບາຍຂອງພັກລັດ, ລະບຽບກົດໝາຍມາຈັດຕັ້ງເຊື່ອມຊຶມໃຫ້ຮັບຮູ້ ແລະ ເຂົ້າໃຈ, ພ້ອມທັງຫັນເຂົ້າສູ່ການຈັດຕັ້ງປະຕິບັດວຽກງານຕົວຈິງໃຫ້ມີຜົນສຳເລັດ, ຊີ້ນຳອົງການຈັດຕັ້ງມະຫາຊົນໃຫ້ເຂັ້ມແຂງ ແລະ ຈົ່ງພ້ອມກັນກໍ່ສ້າງໜ່ວຍພັກຂອງຕົນໃຫ້ເປັນໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນຕະຫຼອດໄປ.